ຍິນດີຕ້ອນຮັບສູ່ທຶນສົມທົບເພື່ອສົ່ງເສີມທຸລະກິດ ຫຼື ບາບ 2. ວິດີໂອນີ້ຈະເປັນການນຳສະເໜີພາບລວມກ່ຽວກັບຈຸດປະສົງ ແລະ ການດຳເນີນວຽກງານຂອງບາບ 2. ພວກເຮົາຫວັງເປັນຢ່າງຍິ່ງວ່າທ່ານຈະໄດ້ຮັບຂໍ້ມູນທີ່ເປັນປະໂຫຍດ. ເຊີນຮັບຊົມໄດ້ເລີຍ. ທຸລະກິດໃນທົ່ວໂລກຕ້ອງປະເຊີນກັບຄວາມທ້າທາຍຢ່າງຫຼວງຫຼາຍ, ລວມເຖິງສະພາບແວດລ້ອມໃນການດຳເນີນທຸລະກິດທີ່ຊັບຊ້ອນຫຼາຍກວ່າເກົ່າ. ແມ້ກະທັ່ງໃນປະເທດລາວກໍບໍ່ມີການຍົກເວັ້ນ. ຄວາມຊັບຊ້ອນດັ່ງກ່າວບໍ່ພຽງແຕ່ເປັນຜົນມາຈາກກົດໝາຍ ແລະ ຂໍ້ບັງຄັບ, ການຂໍໃບອະນຸຍາດ ແລະ ການອະນຸມັດ, ການເຂົ້າເຖິງແຫຼ່ງທຶນ ແລະ ປັດໄຈອື່ນໆທີ່ພວກເຮົາຄຳນຶງເຖິງ. ການດຶງດູດລູກຄ້າກໍເປັນສິ່ງທີ່ຈຳເປັນ ແລະ ເມື່ອດຶງດູດໄດ້ແລ້ວ ກໍຕ້ອງຮັກສາໄວ້ໃຫ້ເປັນລູກຄ້າປະຈຳ. ຄູ່ແຂ່ງໃໝ່ເກີດຂຶ້ນຕະຫຼອດເວລາໃນຕະຫຼາດ, ນຳສະເໜີສິນຄ້າ ແລະ ການບໍລິການໃໝ່ໆ. ເພາະສະນັ້ນ, ມັນເປັນສິ່ງສຳຄັນທີ່ເຮັດແນວໃດບໍ່ໃຫ້ລູກຄ້າປ່ຽນໃຈໄປຫາຄູ່ແຂ່ງ. ລູກຄ້າຍັງມີຄວາມຮອບຄອບ ແລະ ມີຄວາມຕ້ອງການສູງຂຶ້ນ ແລະ ສາມາດເຂົ້າເຖິງວິທີການທີ່ສະຫຼາດໃນການປຽບທຽບສິນຄ້າ ແລະ ການບໍລິການທີ່ມີຄວາມຄ້າຍຄືກັນ. ໂດຍໃຊ້ສື່ດິຈິໂຕກໍສາມາດໄດ້ທາງເລືອກທີ່ດີທີ່ສຸດ. ພວກເຂົາຍັງຖືກຈູ່ໂຈມດ້ວຍໂຄສະນາທາງສື່ຕ່າງໆ ແລະ ໂພສທາງສື່ສັງຄົມອອນລາຍ. ນີ້ຈຶ່ງເປັນເຫດຜົນວ່າ ເປັນຫຍັງສ່ວນສຳຄັນຂອງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ທຸລະກິດ ຈຶ່ງຕ້ອງມີຜູ້ໃຫ້ບໍລິການດ້ານການພັດທະນາທຸລະກິດທີ່ມີຄຸນນະພາບ ຫຼື ທີ່ເອີ້ນຫຍໍ້ວ່າ BDS ທີ່ມີທັກສະສູງ ເພື່ອຊ່ວຍບໍລິສັດສາມາດຈັດການກັບຄວາມຊັບຊ້ອນດັ່ງທີ່ກ່າວມາໄດ້. ເພື່ອຄວາມເຂົ້າໃຈ, ໃຫ້ຄິດວ່າຜູ້ສະໜອງບໍລິການ BDS ເຫຼົ່ານີ້ແມ່ນທີ່ປຶກສາຜູ້ຊ່ຽວຊານທີ່ທຸລະກິດຕ້ອງໃຊ້ບໍລິການ ແລະ ຈ່າຍຄ່າບໍລິການໃຫ້ແກ່ພວກເຂົາ, ເນື່ອງຈາກທຸລະກິດມີຄວາມຈຳກັດໃນການເຮັດດ້ວຍຕົນເອງ. ວຽກງານພັດທະນາທຸລະກິດມີຄວາມຫຼາກຫຼາຍ. ພວກທ່ານສາມາດກວດສອບ ແລະ ເຂົ້າເບິ່ງຄວາມຫຼາກຫຼາຍຂອງຜູ້ສະໜອງບໍລິການດ້ານການພັດທະນາທຸລະກິດໃນລາວໄດ້ໃນເວັບໄຊ BDS Directory. ຂະໜາດເສດຖະກິດທີ່ຄ່ອນຂ້າງນ້ອຍຢ່າງເຊັ່ນລາວ, ບາງຄັ້ງກໍເປັນອຸປະສັກໃຫ້ແກ່ພາກທຸລະກິດໃນການເຂົ້າເຖິງການໃຊ້ບໍລິການຂອງ BDS ແລະ ເຮັດໃຫ້ຕະຫຼາດຜູ້ໃຫ້ບໍລິການ BDS ໃນລາວບໍ່ຟົດຟື້ນ, ເຊິ່ງສົ່ງຜົນໃຫ້ພາກທຸລະກິດມີຄວາມຫຍຸ້ງຍາກໃນການສ້າງຄວາມສາມາດໃນການແຂ່ງຂັນ. ສິ່ງທີ່ຈຳເປັນກໍຄືຕ້ອງມີກົນໄກທີ່ສາມາດຊ່ວຍພັດທະນາຕະຫຼາດ BDS ໃຫ້ມີຄວາມເຂັ້ມແຂງ ແລະ ຟົດຟື້ນຫຼາຍຂຶ້ນ ແລະ ໃນ 5 ປີທີ່ຜ່ານມາ, ກົນໄກດັ່ງກ່າວກໍຄື ບາບ 2. ບາບ 2 ໃຫ້ການຊ່ວຍເຫຼືອພາກທຸລະກິດຢູ່ສອງຮູບແບບ, ເຊິ່ງທັງສອງຮູບແບບມີຈຸດປະສົງເພື່ອຊ່ວຍກະຕຸ້ນຕະຫຼາດຜູ້ສະໜອງບໍລິການ ແລະ ການເຮັດເຊັ່ນນີ້ຈະຊ່ວຍເພີ່ມຄວາມສາມາດໃນການແຂ່ງຂັນຂອງທຸລະກິດລາວ. ຂັ້ນຕອນທຳອິດ, ບາບ 2 ໃຫ້ຄຳປຶກສາໃນເຊີງຍຸດທະສາດກ່ຽວກັບແຜນທຸລະກິດຂອງບໍລິສັດ. ການໃຫ້ຄຳປຶກສາດັ່ງກ່າວນີ້ແມ່ນຟຣີ ໃຫ້ແກ່ທຸກຫົວໜ່ວຍທຸລະກິດທີ່ມີຄວາມຕ້ອງການ ແລະ ໃນ 5 ປີທີ່ຜ່ານມາ, ບໍລິສັດທີ່ໄດ້ຮັບຄຳປຶກສາຟຣີນີ້ມີຫຼາຍກວ່າ 600 ບໍລິສັດ. ຂັ້ນຕອນທີ 2, ບາບ 2 ໄດ້ໃຫ້ທຶນສົມທົບແກ່ບໍລິສັດທີ່ເຂົ້າມາປຶກສາກ່ຽວກັບແຜນທຸລະກິດຂອງພວກເຂົາ ແລະ ຕັດສິນໃຈໃຊ້ບໍລິການຜູ້ສະໜອງບໍລິການ BDS ເພື່ອຊ່ວຍວຽກວິຊາການຕາມແຜນພັດທະນາທຸລະກິດ. ບາບ 2 ໄດ້ໃຫ້ທຶນສົມທົບທັງໝົດເປັນຈຳນວນ 550 ທຶນແກ່ 360 ບໍລິສັດໃນທົ່ວປະເທດ, ຍົກເວັ້ນລັດວິສາຫະກິດ ແລະ ທຸລະກິດໃນບາງຂະແໜງການທີ່ບໍ່ນອນຢູ່ໃນເງື່ອນໄຂຂອງການຊ່ວຍເຫຼືອຕາມທີ່ກຳນົດໄວ້. ບາບ 2 ໄດ້ໃຫ້ການຊ່ວຍເຫຼືອທັງສອງຮູບແບບແກ່ບໍລິສັດໃນລາວທີ່ມີຄວາມຕ້ອງການໂດຍບໍ່ໄດ້ຄຳນຶງເຖິງປະເພດ, ກິດຈະກຳຫຼັກ ຫຼື ແມ້ແຕ່ທີ່ຕັ້ງ ແລະ ຂະໜາດຂອງທຸລະກິດ. ບໍລິສັດທີ່ໄດ້ຮັບຄຳປຶກສາທັງໝົດ ມີບໍລິສັດທີ່ມີແມ່ຍິງເປັນເຈົ້າຂອງ ຫຼື ຜູ້ບໍລິຫານຫຼາຍກວ່າ 60% ແລະ ບໍລິສັດທີ່ໄດ້ຮັບທຶນສົມທົບທັງໝົດ ກໍມີບໍລິສັດທີ່ມີແມ່ຍິງເປັນເຈົ້າຂອງ ຫຼື ຜູ້ບໍລິຫານຫຼາຍກວ່າ 60% ເຊັ່ນດຽວກັນ. ບາບ 2 ໄດ້ໃຫ້ຄຳປຶກສາຟຣີແກ່ບໍລິສັດຢູ່ທົ່ວທຸກແຂວງຂອງລາວ, ສ່ວນບໍລິສັດທີ່ໄດ້ຮັບທຶນສົມທົບແມ່ນຕັ້ງຢູ່ນະຄອນຫຼວງວຽງຈັນ ແລະ ອີກ 13 ແຂວງ. ກິດຈະກຳທີ່ບາບ 2 ໃຫ້ການສະໜັບສະໜູນມີຄວາມຫຼາກຫຼາຍ ແລະ ຕິດພັນກັບຫຼາຍປະເພດ ເຊັ່ນ ທຸລະກິດກະສິກຳ, ການສຶກສາ ແລະ ການຝຶກອົບຮົມ, ການຜະລິດ, ການກໍ່ສ້າງ, ສຸຂະພາບ, ການຄ້າ, ຫັດຖະກຳ, ຮ້ານອາຫານ, ໂຮງແຮມ ແລະ ທ່ອງທ່ຽວ, ໂລຈິສຕິກ ແລະ ຂົນສົ່ງ, ໂຮ ລວມເຖິງການໃຫ້ບໍລິການດ້ານການພັດທະນາທຸລະກິດ BDS. ການໃຫ້ທຶນສົມທົບແມ່ນໄດ້ກະຈາຍສູ່ບໍລິສັດທຸກຂະໜາດ, ນັບຕັ້ງແຕ່ຂະໜາດຈຸນລະວິສາຫະກິດ, ຂະໜາດນ້ອຍ, ຂະໜາດກາງ, ຈົນເຖິງຂະໜາດໃຫຍ່. ທຶນສົມທົບຕ່ຳສຸດແມ່ນ 100 ໂດລາສະຫະລັດ ແລະ ສູງສຸດແມ່ນຫຼາຍກວ່າ 90,000 ໂດລາສະຫະລັດ. ມູນຄ່າທຶນສົມທົບໃຫ້ແກ່ບໍລິສັດລວມທັງໝົດເປັນຈຳນວນ 3,100,000 ໂດລາສະຫະລັດ ແລະ ນັ້ນໝາຍເຖິງອີກຈຳນວນໜຶ່ງທີ່ມາຈາກການສົມທົບຈາກພາກເອກະຊົນ, ເນື່ອງຈາກໂຄງສ້າງຂອງທຶນສົມທົບແມ່ນ 50% ຈາກບາບ 2 ແລະ ອີກ 50% ຈາກຜູ້ໄດ້ຮັບທຶນ. ບາບ 2 ໄດ້ເລີ່ມຈັດຕັ້ງປະຕິບັດນັບຕັ້ງແຕ່ເດືອນກໍລະກົດ 2019 ແລະ ໄດ້ດຳເນີນມາຈົນເຖິງເດືອນຕຸລາ 2024. ໃນຊ່ວງເວລາດັ່ງກ່າວນີ້ ກໍໄດ້ປະເຊີນກັບສິ່ງທ້າທາຍຕ່າງໆ ເຊັ່ນ ການແຜ່ລະບາດພະຍາດທີ່ເກີດຂຶ້ນໃນທົ່ວໂລກ ແລະ ຍັງຕ້ອງປະເຊີນກັບຜົນກະທົບຈາກພາວະເສດຖະກິດມະຫາພາກທີ່ຫຍຸ້ງຍາກ. ສິ່ງເຫຼົ່ານີ້ສົ່ງຜົນກະທົບໃຫ້ແກ່ຂະໜາດຂອງທຶນສົມທົບທີ່ຕ້ອງຈັດສັນ, ເນື່ອງຈາກຫຼາຍບໍລິສັດມີງົບປະມານທີ່ໜ້ອຍລົງເພື່ອມາສົມທົບກັບທຶນບາບ 2. ນອກຈາກນີ້ ຍັງສົ່ງຜົນກະທົບຕໍ່ກິດຈະກຳໃນການພັດທະນາທຸລະກິດຂອງບໍລິສັດທີ່ບາບ 2 ໃຫ້ການສະໜັບສະໜູນ, ເນື່ອງຈາກບໍລິສັດຕ່າງໆ ມີຄວາມຈຳເປັນຕ້ອງໄດ້ຮັບມືກັບສິ່ງທ້າທາຍທີ່ເກີດຂຶ້ນຈາກການແຜ່ລະບາດຂອງພະຍາດ, ຍົກຕົວຢ່າງ, ປັບປ່ຽນຮູບແບບທຸລະກິດ ຫຼື ປັບປ່ຽນສິນຄ້າ ແລະ ການບໍລິການທີ່ສະໜອງເພື່ອໃຫ້ແທດເໝາະກັບການປ່ຽນແປງຕາມຄວາມຕ້ອງການຂອງລູກຄ້າ. ການເຮັດແນວນີ້, ບາບ 2 ບໍ່ພຽງແຕ່ສະໜັບສະໜູນບໍລິສັດໃນການສືບຕໍ່ປັບປຸງຄວາມສາມາດໃນການແຂ່ງຂັນ, ແຕ່ຍັງສະໜັບສະໜູນໃຫ້ທຸລະກິດມີຄວາມຍືດຫຍຸ້ນຫຼາຍຂຶ້ນ. ບາບ 2 ເປັນໜຶ່ງໃນອົງປະກອບຂອງໂຄງການສົ່ງເສີມຄວາມສາມາດໃນການແຂ່ງຂັນ ແລະ ການຄ້າຂອງ ສປປ ລາວ, ຈັດຕັ້ງປະຕິບັດ ແລະ ຄຸ້ມຄອງໂດຍ ພະແນກຈັດຕັ້ງປະຕິບັດໂຄງການຊ່ວຍເຫຼືອຂອງຕ່າງປະເທດ, ກະຊວງອຸດສາຫະກຳ ແລະ ການຄ້າ, ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ, ລັດຖະບານໄອຣິຊ, ລັດຖະບານສະຫະລັດອາເມລິກາ ແລະ ທະນາຄານໂລກ. ບາບ 2 ຄືການເຮັດວຽກເປັນທີມຮ່ວມກັນ. ທີມປະຕິບັດງານຂອງບາບ 2 ປະກອບດ້ວຍຄົນລາວຫ້າທ່ານທີ່ເປັນພະນັກງານປະຈຳ ແລະ ຫົວໜ້າທີມງານທີ່ເປັນຄົນຕ່າງປະເທດໜຶ່ງທ່ານທີ່ເຮັດວຽກພາດທາມ. ພະນັກງານຄົນລາວທັງຫ້າທ່ານແມ່ນແມ່ຍິງທັງໝົດ. ທີມງານບາບ 2 ທັງໝົດແມ່ນຢູ່ພາຍໃຕ້ການຄຸ້ມຄອງໂດຍບໍລິສັດອີໂກຣີ ເຊິ່ງເປັນບໍລິສັດທີ່ປຶກສາຄົ້ນຄວ້າຕ່າງປະເທດ. ບາບ 2 ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຕໍ່ຫົວໜ່ວຍທຸລະກິດ, ຜູ້ສະໜອງບໍລິການດ້ານການພັດທະນາທຸລະກິດ, ລັດຖະບານລາວ ກໍຄືກະຊວງອຸດສາຫະກຳ ແລະ ການຄ້າ, ສະມາຄົມທຸລະກິດ, ສະພາການຄ້າຕ່າງໆ, ພະແນກການຄ້າຕ່າງແຂວງ, ຄູ່ຮ່ວມພັດທະນາ, ສະຖານທູດ, ບໍລິສັດທີ່ປຶກສາ ແລະ ທຸກພາກສ່ວນທີ່ໃຫ້ຄວາມຮ່ວມມືໃນການຈັດຕັ້ງປະຕິບັດໂຄງການຕະຫຼອດ 5 ປີທີ່ຜ່ານມາ. ພວກຂ້າພະເຈົ້າຂໍອວຍພອນໄຊໃຫ້ພວກທ່ານ, ໂດຍສະເພາະຫົວໜ່ວຍທຸລະກິດທີ່ພວກເຮົາໄດ້ເຮັດວຽກຮ່ວມ, ຈົ່ງໂຊກດີໃນການດຳເນີນທຸລະກິດຂ້າງໜ້າ ແລະ ພວກເຮົາລໍຄອຍທີ່ຈະໄດ້ຮັບຂ່າວຜົນສຳເລັດອັນຕໍ່ເນື່ອງຂອງທຸລະກິດພວກທ່ານ. ຂອບໃຈ ແລະ ຂໍໃຫ້ພວກທ່ານໂຊກດີ.